ທ່ານວັງຊີເດີ ທີ່ວ່າວຽກທີ່ວ່າຢາກໃຫ້ເຈົ້າເຮັດນັ້ນຄືຫຍັງ? ລະດົມຄົນລາວໃນອາເມລິກາທຸກລັດ ໃຫ້ເອົາທຸງຊ້າງສາມຫົວຂຶ້ນຖືກກົດໝາຍເດີ ແລ້ວໃຫ້ລວມໃຈກັນຄົນລາວອາເມລິກາ. ໂອ້ຍ ເສຍດາຍ ຂ້າພະເຈົ້າບໍ່ໄດ້ເກີດໃນອາເມລິກາ ບໍ່ໄດ້ໃຫຍ່ໃນອາເມລິກາ ບໍ່ໄດ້ມີຄອບຄົວໃນອາເມລິກາເດ້. ອາເມລິກາເປັນຫຍັງມັນເປັນປະເທດໃຫຍ່? ຂ້າພະເຈົ້າຊິລົງເຄື່ອນໄຫວໄປຫາທຸກລັດທຸກເມືອງນີ້ນະ ເຈົ້າເມືອງເຈົ້າແຂວງ ຂ້າພະເຈົ້າຊິເຂົ້າຫາເບິດ. ເຫັນບໍ່ລະ? ເຂົ້າໄປລັອບບີ້ເຂົາ ໃຫ້ເຂົາຈັດການແກວອອກຈາກລາວນີ້ນະ. ອາເມລິກາເຮັດໄດ້ພີ່ນ້ອງ. ຄັນອາເມລິກາບໍ່ພໍໃຈແກວປຶບນີ້ນະ ມຶງ ສິນຄ້າມຶງກູເກັບ 30 ເປີເຊັນດຽວນີ້ນະ ສັ່ງບໍລິສັດຖອນອອກຈາກ ມັນຈົບໂລດ. ຫອຍສາວລາວມີຂາຍຢູ່ເດີ ອັນນັ້ນບໍ່ເວົ້າເລີຍ ເຫັນເຕັມບ້ານເຕັມເມືອງ ຈົນເບື່ອລະອາເດີ ບ້າໆເດີ ຫອຍອັນນັ້ນຈົນເບື່ອລະອາ. ນັ້ນແຫຼະ ຄົນລາວເຮົາມັກແຕ່ຫຼອກແຕ່ຕົ້ມກັນນັ້ນແຫຼະ ບໍ່ຊື່ບໍ່ສັດບໍ່ຕົງນັ້ນແຫຼະ. ເວົ້າຄືຂ້ອຍນີ້ ເຂົາເວົ້າຊື່ໆ ເວົ້າຕົງໆນີ້ ພວກເຈົ້າກໍຊິວ່າບໍ່ຢາກມັກປານໃດແຫຼະ. ໄກ່ມັນກໍມີແລ້ວເນາະ ຄັນໄກ່ມັນກໍກິນຫົວອາຫານ ຄັນລ້ຽງປາມັນກໍກິນຫົວອາຫານ ມັນແພງ. ສິ່ງທີ່ເວົ້ານີ້ມັນບໍ່ໄດ້ເຮັດຫຍັງ ປູກຕົ້ນໄມ້ມັນບໍ່ໄດ້ກິນຫົວອາຫານ. ເຈົ້າເອົາຂີ້ງົວຂີ້ຄວາຍໄປໃສ່ ເອົາຫຍ້າເອົາບົກໄປໃສ່ ມັນໃຫຍ່ຕາມທຳມະຊາດມັນ ຕົ້ນໄມ້ນີ້ ໃນໄຮ່ໃນນາເຈົ້າເປັນຫຼັກຮົ້ວນັ້ນ ປູກເປັນຫຼັກຮົ້ວຫ່າງກັນ 4 ແມັດນັ້ນ. ນອກຈາກນັ້ນກໍລ້ຽງຫອຍ ຫອຍນະມັນບໍ່ໄດ້ກິນອາຫານ ມັນບໍ່ກິນຫົວອາຫານ ມັນທຳມະຊາດ ມັນໃຫຍ່ຕາມທຳມະຊາດມັນ ມັນກິນຂີ້ຕົມ ມັນກິນນ້ຳ ມັນກິນຜັກກິນຫຍ້າ ຫອຍນັ້ນນະ. ໄປເບິ່ງວິທີລ້ຽງຫອຍຂົມເດີ ມັນກິນຫຍັງ. ຂ້ອຍເຫັນເຖົ້າໜຶ່ງ ລາວເອົາຮຳກັບເຂົ້ານີ້ມາຄັ້ນໃສ່ກັນກັບໄຂ່ ລາວປັ້ນລົງໄປໃຫ້ຢາຍບ່ອນລະກ້ອນ ລະກ້ອນ ລະກ້ອນ ເທົ່ານັ້ນ. ຫອຍນະໃຫຍ່ໄວປານຫຍັງ? ເອົາໄຂ່ນີ້ນະ ໄຂ່ 10 ໜ່ວຍມາຄັ້ນໃສ່ກັບຮຳກັບເຂົ້ານີ້ນະ ປົນກັນແລ້ວປັ້ນ ປັ້ນ ປັ້ນໄປປ້ອນໃຫ້ມັນ ມັນກໍໄຂ່ອອກລູກອອກເຕົ້າ ອຶກກະທຶກນຶກນອງນະຫອຍນະ. ສະບາຍດີຂວັນໄຊ. ຢາກໃຫ້ຄົນລາວຄິດທາງບວກແດ່ເດີ ຢ່າຄິດເປັນຫຼິ້ນຫຼາຍເນາະ. ຄວາມຫ່ວງໃຍກໍຫ່ວງໃຍນັ້ນແຫຼະ ຈັກຊິເຮັດແນວໃດ. ຢາກໃຫ້ຄົນລາວເຂົ້າໃຈໄປທາງບວກແດ່. ນານາວ່າຈັ່ງໃດ? ຢູ່ເກາະສະໝຸຍມີຫຼາຍຢູ່ ຫອຍລາວ ຫອຍອີສານ. ເອີ ແມ່ນ ອັນນັ້ນໄປຈົນເຫັນຈົນອັ່ງແຫຼະ. ຢູ່ພັດທະຍາກໍເຍອະ ລຸງໄປເຫັນມາໝົດແລ້ວ ໄມ່ຕ້ອງພູດ ລຸງເຫັນເຍອະ. ແບບນີ້ນະ ມັນໄມ່ໄດ້ອະໄລນະ ບາງຄົນກໍຕິດໂລກເອດຕາຍ. ຂາຍຫອຍຢູ່ ແຕ່ຫອຍຕິດເອດແລ້ວມັນຢູ່ຍາກໃດ໋. ມັນກາຍເປັນຫອຍເນົ່າໄດ໋ລູກເອີຍຫຼານເອີຍ ຄິດເອົາເດີ. ໂອ້ຍ ໄປເວົ້າເລື່ອງໂທດເລື່ອງໂຕເຂົາເນາະ. ຂໍອະນຸຍາດບາດຄຳເດີລູກຫຼານເດີ ຂໍອະນຸຍາດບາດຄຳເດີ ເລື່ອງແນວນີ້ນະ ບໍ່ຢາກເວົ້າດອກ ແຕ່ວ່າໃຫ້ຄິດ ໃຫ້ໃຊ້ຄວາມຄິດເບິ່ງດູ. ປູກຕົ້ນເຂົ້າກໍໄດ້ລຸງ ມັນກໍຢູ່ນຳຕົ້ນເຂົ້ານັ້ນແຫຼະ. ແມ່ນແຫຼະ ແມ່ນໆ ມັນຢູ່ນຳຕົ້ນເຂົ້ານະ ມາມ່າ. ຜູ້ໃດຢາກເຫັນລະໄປເບິ່ງເດີ ຂຽນໃສ່ຢູທູບ ຂຽນໃສ່ຢູທູບແລ້ວບອກ ຫອຍຂົມລັດຕະນະ ເປັນພາສາໄທເດີ ຈະເຫັນເລີຍ. ດຽວນີ້ບໍ່ມີຄວາຍທີ່ຈະຂີ່ ແມງຈຸດຈີກໍບໍ່ມີບ່ອນຢູ່. ແມ່ນ ອັນນີ້ແຫຼະ ມັນແບບສ່ຳຫອຍອັນນັ້ນລະລຸງ ບໍ່ລຸງ. ເອີ ປ່ຽນເລື່ອງ ປ່ຽນເລື່ອງ. ແມ່ນລະ ຢູ່ໃນຢູທູບໄທມີສອນເນາະ. ເອົ້າ ວິທີບອກການທຳມາຫາກິນຂອງຄົນລາວເຮົານະ ເຮັດເບິ່ງດູ ໃຫ້ມັນໄດ້ຈັກໂຕນຈັກຕັນເບິ່ງດູ ຂາຍໄປສົ່ງຫວຽດນາມເດີ ຂາຍເຂົ້າອາເມລິກາເດີ ຂາຍມາສົ່ງການາດາເດີ. ດຽວນີ້ພີ່ນ້ອງທີ່ວ່າທີ່ຈັດການຫັ້ນນະ ແມ່ນຈັດການຜົນປະໂຫຍດຂອງຫວຽດນາມ ໃຫ້ມັນອອກໄປ. ອັນໃດເປັນຫວຽດນາມນີ້ໃຫ້ມັນອອກໄປ ໃຫ້ມັນຢູ່ບໍ່ໄດ້. ເຮັດຄືກັນກັບຈີນ ເຮັດກັບຍີ່ປຸ່ນ ເຮັດຄືກັນກັບແກວ ເຮັດກັບຝຣັ່ງເສດ. ເຮົາຈັ່ງຊິໄດ້ເດີລູກຫຼານເດີ. ດັ່ງນັ້ນແຫຼະ ພວກທີ່ມັນມາຕໍ່ວ່າຕໍ່ຂານພວກເຮົານະ ຕ້ອງພາກັນຕໍ່ວ່າຕໍ່ຂານ ຕ້ອງພາກັນລຸກຂຶ້ນມາ ໄປປຸກລະດົມໃຫ້ທຸກຄົນນະຕື່ນຂຶ້ນ. ຢູ່ເຊບັ້ງໄຟມີແຕ່ ປາບໍ່ມີຫອຍເດີລຸງ. ຢູ່ເຊບັ້ງໄຟນັ້ນ ປາກໍຫຼາຍ ຫອຍກໍຫຼາຍ, ຫອຍບ້ານເຮົາ ຫອຍປັງບ້ານສະກອງ ບ້ານ ຫອຍປັງ ບຶງບົວ ບຶງອ້ອ ບຶງແດງ ຫຼາຍເດ້ ສະໄໝລຸງຢູ່ນະ. ແລ້ວກໍຫອຍອັນນັ້ນ ຫອຍຈູບນີ້ນະ ຫຼາຍ. ຕັ້ງແຕ່ສະໄໝກ່ອນນະ ລົດໄປແລ່ນຈົນລົດຍອມພຸ້ນແຫຼ້ວ, ເອົາໄປຂາຍຜູ້ລະເປົາສອງເປົາຍາມຝົນນະ. ມີແຕ່ບໍ່ອຶດບໍ່ຢາກໃນບ້ານເຮົານະ, ແຕ່ດຽວນີ້ອາດຈະທຸກຍາກ ອາດຈະເບິດແລ້ວກໍບໍ່ຈັກແຫຼະ. ຂັງມັນຄັກ ລາວບໍ່ມີສະມາຄົມ ແຕ່ແກວມີ. ນັ້ນແຫຼະ ມັນບໍ່ມີ. ຂ້ານ້ອຍວ່າຊິຮຽນລ້ຽງໜູພຸກກໍໄດ້, ລ້ຽງອັນນັ້ນກໍໄດ້, ລ້ຽງຕຸ່ນກໍໄດ້, ເຂົາລ້ຽງເບິດ, ເລື່ອງການກະເສດນີ້ໄດ້ເບິດແຫຼະລູກຫຼານ. ແຕ່ວ່າແນວໃດທີ່ມັນບໍ່ເສຍເງິນເດີ. ຕຸ່ນກໍບໍ່ໄດ້ເສຍເງິນ, ມັນກິນໄມ້ໄຜ່ ເຫັນບໍ່? ຄົນໄທເຂົາກໍລ້ຽງມາແລ້ວ, ມີຢູ່ມີກິນມາແລ້ວ. ໜູພຸກມັນກໍກິນເຂົ້າ ກິນໃບໄມ້ ກິນຫຍ້າ ໂອເຄ. ມັນໄດ້ເບິດ ທຸກສິ່ງທຸກຢ່າງຄົນລາວເຮັດໄດ້ເນາະ ເຮັດໄດ້. ໂອ້ຍ ເມືອງໄທແຮ່ງບໍ່ອຶດໜູພຸກນັ້ນ ຢູ່ຊົນບູລີ ຢູ່ສູນພະນັດນິຄົມນັ້ນ ໂຕຮາວຂາ ຮາວຂານີ້ ເປັນຕາຢ້ານ ເປັນຕາຢ້ານ. ລຸງເຫັນລຸງຍັງບໍ່ກິນ ລຸງຂີ້ດຽດ. ໜູຢູ່ເມືອງລາວມັນເປັນຕາກິນຢູ່ ມັນຢູ່ນຳທ້ອງໄຮ່ທ້ອງນາ, ແຕ່ມັນມາຢູ່ນຳເຮືອນນຳຊານ ຢູ່ນຳແຄມສູນອົບພະຍົບມັນ ໂອ້ຍ ຢ້ານ ລຸງບໍ່ກິນເລີຍນະ. ແລ່ນມາເບິ່ງໜ້າເຮົາ ໜູພຸກໂຕບັກໃຫຍ່ໜຶ່ງ ຮາວຂານີ້ ມັນເປັນຕາຢ້ານເນາະ. ລູກຫຼານ ມື້ນີ້ກໍເອົາສ່ຳນີ້ແຫຼະເນາະ ມື້ນີ້ເນາະ. ແຕ່ວ່າໃຫ້ຈັດການກັບມໍລະດົກບາບບັກໄກສອນເດີ. ມໍລະດົກບາບວັນທີ 18 ເດືອນ 7 1977 ມໍລະດົກບາບບັກໄກສອນມັນປະໄວ້ ທຸກໆ 10 ປີມັນໄປເຊັນສັນຍາ. ຈັດການໂຕນີ້ ດ່າບັກຜູ້ແທນຄວາຍໃນສະພາ, ດ່າບັກລັດຖະບານ, ດ່າທະຫານ, ດ່າຕຳຫຼວດ, ພວກໝາພານທັງຫຼາຍ ໃຫ້ມັນຕື່ນໂຕເດີ. ເມືອງໄທບໍ່ກິນໜູພຸກ ກິນ ເຂົາກໍກິນຄືກັນ. ຄົນໄທຄົນອີສານກິນເດີ ມາມ່າເດີ. ລຸງໄປເຂົາກໍເຮັດສູ່ກິນ ແຕ່ກິນຄັນມັນຢູ່ທ້ອງໄຮ່ທ້ອງນາ ລຸງກິນ. ເຂົາເຮັດມາກິນກໍແຊບໄດ໋ ແຕ່ລຸງຢ້ານຕອນມັນຢູ່ໃນສູນນັ້ນ ພະນັດນິຄົມມັນເຍອະ. ຢູ່ແຖວຊົນບູລີນັ້ນເຍອະ ໜູພຸກນະ ເນາະ. ເອົາ ອຳລາພາຈາກເທົ່ານີ້ ພົບກັນໃໝ່ໃນວັນພຸ່ງນີ້. ບາຍບາຍເດີ. ລາຕີສະຫວັດ Thank you. Good night. Bonne nuit. Bon après-midi ເມືອງຝຣັ່ງເດີ.